ກະ ຈະໄດ້ອອກໄວຢູ່ບໍ່ ອື່ນແລ້ວບໍ່? ທາງສາວເບວສົ່ງຄລິບສຽງມາກະ ເພິ່ນວ່າຍັງບໍ່ໄດ້ຟື້ນ ໂອ້ ແຕ່ມືນຕາແລ້ວ ແຕ່ເວົ້າງ່າຍກະ ຮ່າງກາຍນີ້ຟື້ນແລ້ວ ແຕ່ວ່າເລື່ອງເຊວຕອບສະໜອງຫັ້ນແຫຼະ ມັນຍັງບໍ່ຟື້ນ ລົດໃຫຍ່ເນາະ. ແລະບາດນີ້ນະ ທາງໝໍເພິ່ນໄດ້ແຈ້ງມາແລ້ວວ່າ ຖ້າໄດ້ຫາຍເຊົາກະຕ້ອງໄດ້ເປັນຜູ້ປ່ວຍຕິດຕຽງຕະຫຼອດຊີວິດ ແລະກະມີໂອກາດທີ່ໄດ້ເຈາະຄໍນຳ ເຈາະຊ່ວຍຫາຍໃຈ ບໍ່ກິນທາງນັ້ນເລີຍ. ແມ່ນ ສາວເບວເພິ່ນກະໄດ້ເອົາໃບຕາດິນໄປຈຳແລ້ວ ໄປຈຳໄດ້ 300,000 ບາດ ກະໄປຢືມໄດ້ໃບຕາດິນຂອງຍ່າ ໄດ້ເອົາໄປຢືມ ໄປຢືມແລ້ວເອົາໄປຈຳບາດນີ້ ເຮັດຈັ່ງໃດເນາະ ບາດມັນເປັນແຫຼະ ເຮົາກໍສຸດແຕ່ ມັນກະມັງເລີຍເດ້ ເນາະ ຄຶດແຕ່ວ່າຊ່ອຍໄດ້ນະ ໂດຍ ຊ່ອຍໄດ້ ຄຶດຢາກຊ່ອຍຢູ່ ອັນນີ້ແຫຼະເປັນສຳຄັນສຸດ ກຳລັງໃຈ ຄັນໄດ້ມີໂອກາດ ຫຼືວ່າຈັ່ງໃດກໍຢາກເຂົ້າໄປຢ້ຽມຢູ່ ຢາກໄປຫາຢູ່ ບາດນີ້ເນາະ ພີ່ນ້ອງເນາະ ກະໄລຍະທາງກໍບໍ່ໄກກັນປານໃດ ແຕ່ວ່າມັນໄດ້ເຊັນເອກະສານອັນນີ້ຂ້າມໄປຫັ້ນນະ ແຕ່ວ່າຄະແນນເຮົາບໍ່ມີຫຍັງ ເຮົາກໍບໍ່ຢາກໄປຫັ້ນນະ ຄະແນນວ່າ ມັນບໍ່ຄືຢູ່ມົກ ບໍ່ແມ່ນ ບໍ່ຄືຢູ່ສະຫວັນ ເຮົາແບບ ແມ່ນ ລວງລວດຈາດໄດ້ງ່າຍເລີຍນະ. ຄືແບບວ່າເຮົາມີວຽກບໍ່ ເຮົາມີແບບງານ ແບບວ່າມອບໃຫ້ທາງສາວເບວ ເພິ່ນກໍຢາກໄປຢູ່ຫັ້ນນະ ແມ່ນ ມີວຽກມີງານ ຫຼືວ່າມີມອບນູ່ນນີ້ນັ້ນ ພໍກຳລັງໃຈເພິ່ນ ແມ່ນ ເຮົາກໍຢາກໄປຢູ່ ເນາະ. ໂອ້ ບໍ່ຕາເຫັນແລ້ວ ໂອ້ ແປັບດຽວ ພາສາໄລ ພາສາໄລ ມັນຊິລາມ ມັນຊິລາມ ບໍ່ລາມ ມາໜ້ອຍ ເອົາ ໄປນ້ອຍ ໄປເອົາກັບໄອ້ບີ້ພຸ້ນ ພໍ່ເຈົ້າຄືຍັງບໍ່ມາຢູ່ນ້ອຍ ມັນຄ່ຳເລີຍນ້ອຍ ມື້ນ້ອຍ ພໍ່ເຈົ້າຄືຍັງບໍ່ມາ ເອົາມາແລ້ວຍັງບໍ່ຮອດ ໄປ ໄປ ຕ້ອງເອົາ ນີ້ຊິຂີ້ແຮ່ນີ້ ໄດ້ແຫຼະ ເພາະວ່າມື້ອື່ນເພິ່ນກໍຈັບໄດ້ແຫຼະ. ເພິ່ນຊິເອົາສູງສ່ຳໃດເນາະ 80 ເທົ່າໃດ? ເຮີ້ຍ ເອົາສູງແມັດ 80 ບໍ່ອ້າຍ? ສ່ວນຫຼາຍແມັດ 80 ຕົວນີ້ເດ້ ໄວ້ນີ້ກໍໄດ້ ໄດ້ແລ້ວມັນໃຫຍ່. ຮະ? ໂອເຄບໍ່ ໄວ້ນີ້? ບໍ່ ເອົາເຂົ້າໃນຢູ່ແລ້ວ ເຂົ້າໃນບໍ່? ຝົນຕົກມັນຈະບໍ່ກົງ ກົງ ມັນຈັ່ງບໍ່ດຸ ເປັນພໍ່ຮັກແມ່ຮັກ ທັງຮັກແພງ ທັງຄອບຄົວສາວເບວເນາະ ກະແນວວ່າທ່ານໃດເພິ່ນຢາກຊ່ວຍຢາກຊ່ອຍກະຍິນດີ ພີ່ນ້ອງເອີຍເນາະ ທາງຄອບຄົວເພິ່ນ ມັນຂະມັງແລ້ວ ພີ່ນ້ອງເອີຍເນາະ ມັນເຖິງຂັ້ນວ່າ ແບບວ່າໄດ້ເອົາໃບຕາດິນໄປຈຳແລ້ວຫັ້ນນະ ເຕີບໜຶ່ງແລ້ວ ເຕີບໜຶ່ງ. ມາພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີຢູ່ເຮືອນຢູ່ຊານນ້ອງນ້ອຍເຮົານີ້ແຫຼະພີ່ນ້ອງ. ໄດ້ໄປລົມກັບສາວເບວກີ້ນີ້ກະ ໂອ້ຍ ໄດ້ອີ່ຕົນບໍ່ຕາເອີຍ. ໂດຍເນາະ ສະບາຍດີ ເປັນຈັ່ງໃດນ້ອງ? ຖາມຂ່າວ ຖາມຂ່າວເພິ່ນກະ ອາການພໍ່ເພິ່ນນັ້ນແຫຼະ ມານ້ອຍ ມາຢືນພີ້ນ້ອຍ. ແມ່ນວ່ານ້ອງລາວ ໂອ້ຍ ຍັງວ່າເຫັນຢູ່. ເຈົ້າເຮັດຫຍັງຫັ້ນນະ ໄອ້ຕາ? ຮະ ໃຜນະ? ເອົາມາລອກມາເຮັດອັນໃດ? ຢ່າເຜົາລອກນຳມື ມືອະ ຊິເອົາໄປໃສ? ໂອ້ ເອົາໄປໃສອີກແລ້ວບັດ? ຈູດຂີ້ເຫຍື້ອນະ. ລາວເປັນຫ່ວງເຈົ້າແຫຼະນ້ອຍ. ຮະ ໄດ້ໂລດເຫັນບໍ່? ໃສ ຂີ້ຕິ້ວແທ້ນ້ອຍ. ນ້ຳມັນ ເອົາອີກ ເອົາອີກ. ເປີດແພັດໃສ່ນີ້ລຸກວາບໂລດເດ້ນີ້. ບໍ່ ວ່າແລ້ວ ຈັ່ງວ່າ ເຊັດກ່ອນ ເຊັດກ່ອນ. ໄປ ເຊັດ ຈູດບັດນີ້ ເຊັດອັດ ໃສ່ອີກ ນ້ຳມັນ ເອົາອີກ ອ້າຍ ບໍ່ພໍດອກນະ ມັນລຸກບາດດຽວນະ. ເອົາອີກ ເອົາອີກ. ຢ້ານວ່າ FC ຮ້າຍ. ບໍ່ຮ້າຍ ໂອ້ຍ ໄປຈູດຂີ້ເຫຍື້ອເພິ່ນເນາະ. ຈູດກໍຈູດຂີ້ເຫຍື້ອໃຫ້ມັນສະອາດສະອ້ານ. ພໍບາດນີ້ ປິດໄວ້ເດີ ວິທີເອົາມາ ບໍ່ຕ້ອງແບບ ກະເມື່ອກີ້ນີ້ໄປຖາມຂ່າວຖາມຄາວອາການຂອງພໍ່ສາວເບວ. ກະ ຈະໄດ້ອອກໄວຢູ່ບໍ່ ອື່ນແລ້ວບໍ່? ທາງສາວເບວສົ່ງຄລິບສຽງມາກະ ເພິ່ນວ່າຍັງບໍ່ໄດ້ຟື້ນ ໂອ້ ແຕ່ມືນຕາແລ້ວ ແຕ່ເວົ້າງ່າຍກະ ຮ່າງກາຍນີ້ຟື້ນແລ້ວ ແຕ່ວ່າເລື່ອງເຊວຕອບສະໜອງຫັ້ນແຫຼະ ມັນຍັງບໍ່ຟື້ນ. ລົດໃຫຍ່ເນາະ. ແລ້ວບາດນີ້ນະ ທາງໝໍເພິ່ນໄດ້ແຈ້ງມາແລ້ວວ່າ ຖ້າໄດ້ຫາຍເຊົາກໍຕ້ອງໄດ້ເປັນຜູ້ປ່ວຍຕິດຕຽງຕະຫຼອດຊີວິດ ແລ້ວກໍມີໂອກາດທີ່ໄດ້ເຈາະຄໍນຳ ເຈາະຊ່ວຍຫາຍໃຈ. ບໍ່ກິນທາງນັ້ນເລີຍ. ແມ່ນ ໜັກ ຖືວ່າໜັກ. ຜ່ານວິກິດນີ້ໄປໄດ້ດ້ວຍດີພີ່ນ້ອງເນາະ ເປັນກຳລັງແຮງໃຈໃຫ້ ໄດ້ເນາະ. ຖືວ່າໜັກຢູ່ ເພາະວ່າລົດຈັກກັບລົດພ່ວງເດ້ ມັນກໍຕ່າງກັນເລີຍ. ແຮງຄົນລະແບບເລີຍລະ. ຂະໜາດໄດ້ຍິນສຽງແຕ່ເບວເວົ້າກໍສຽງເພິ່ນຢາກສັ່ນໆ ເຮົາກໍຢາກອີ່ຕົນເນາະ ມັນເຮົາກໍຈົນ ເຈົ້າເຄີຍເຈີບໍ່ອາການແບບວ່າເຮົາອີ່ຕົນຄົນແບບອັນທໍ້ຄົນນຳກັນແຫຼະ ເອິກຮ້ອນຫັ້ນນະເຮົານະ ຈົນວ່າຫົດຫູ່ຫັ້ນນະ. ມັນເຮັດໄດ້ຊະເນາະພີ່ນ້ອງເນາະ ເຂົ້າໃຈຢູ່. ມັນເກີດແລ້ວເນາະ. ເພິ່ນຍັງຢູ່ໂຮງໝໍແຂວງບໍ່? ໂດຍ ຄັນວ່າ ໂອ້ຍ ບໍ່ໄດ້ຢູ່ໂຮງໝໍແຂວງໄດ້ ໄໝ້ແລ້ວ ຢູ່ມຸກດາຫານໄດ໋. ໂອ້ ມຸກບໍ່? ໂອ້ ກະເຫັນແລ້ວກະອີ່ຕົນໄດ້ ຢາກໄປຢ້ຽມເບິ່ງຢູ່ ຢາກໄປ ແຕ່ວ່າ ນະຕອນນີ້ກະຍັງບໍ່ໄດ້ອອກມາແຕ່ຫ້ອງ ICU ຍັງຢູ່ໃນຫ້ອງຢູ່. ແຕ່ວ່າຢູ່ບ້ານເຮົາຍັງວ່າແລ່ນລ່ວງລົງໄປ ໂດຍ ຢ້ຽມໄປສ່ອງກັນງ່າຍແດ່ ໂດຍ ພີ່ນ້ອງເນາະ ຍາວໄກແດ່ຈັກໜ້ອຍ. ກັບຕອນນີ້ນະ ເພິ່ນຍັງຢູ່ຫ້ອງອັນນະ ຢູ່ ICU ຢູ່ ແລ້ວກະຄ່າຫ້ອງກໍຄືນລະ 10,000 ບາດພຸ້ນໃດ໋. ອໍ ຄືນລະໝື່ນ. ແມ່ນ ເພາະວ່າມັນເປັນຫ້ອງນັ້ນນະ ມັນມີຄົບໝົດເດ້ ຮອງຮັບເລີຍ ຖືວ່າເປັນຫຍັງມາກໍຖືວ່າຈັບມາໃສ່ເລີຍນະ ຄືແບບຂາດເລືອດກໍຈັບເລືອດມາໃສ່ ຂາດຫຍັງກໍຈັບນັ້ນມາໃສ່ ແຕ່ວ່າສະບາຍເລີຍຫັ້ນນະ. ເຮົາກໍບໍ່ຮູ້ວ່າຊິໄດ້ຢູ່ຈັກມື້ຈັກມື້ເນາະ ໃນຫ້ອງຢູ່ນີ້ນະ. ແມ່ນ ມີເລື່ອງໜຶ່ງອີກທີ່ວ່າເປັນຕາອີ່ຕົນ ເປັນຕາແບບວ່ານັ້ນ ທາງຄອບຄົວສາວເບວເພິ່ນກໍໄດ້ເອົາໃບຕາດິນໄປຈຳແລ້ວ. ໄປຈຳໄດ້ 300,000 ບາດ ກໍໄປຢືມໄດ້ໃບຕາດິນຂອງຍ່າ ໄດ້ເອົາໄປຢືມ ໄປຢືມແລ້ວເອົາໄປຈຳບາດນີ້ ເຮັດຈັ່ງໃດເນາະ ມັນເປັນແຫຼະ. ເຮົາກໍສຸດແຕ່ ມັນກຳລັງເລີຍເດ້ ເນາະ ຄິດແຕ່ວ່າຊ່ອຍໄດ້ນະ. ໂດຍ ຊ່ອຍໄດ້ ຄິດຢາກຊ່ອຍຢູ່. ໂອ້ ມັນ ກັນນີ້ແຫຼະ ຄ່າໂຮງໝໍຫຍັງແຫຼະ ມັນເປັນຕາແບບວ່າ ແບບແນວໃດພີ່ນ້ອງເນາະ ຊີວິດ ພໍເນາະ. ແຕ່ເວົ້າເລື່ອງປະກົນປະກັນຂອງລົດພ່ວງນັ້ນກະຈັກແນວໃດແຫຼະ ເຮົາກໍບໍ່ຮູ້ນຳເພິ່ນຫັ້ນນະ ເຮົາກໍຍັງບໍ່ຮູ້ຫຍັງນຳເພິ່ນຫັ້ນນະ ຫຼືວ່າເພິ່ນ ເຮົາກໍເອົາຄົນເຮົາໄວ້ກ່ອນນະ. ແມ່ນ ແຕ່ວ່າຈັກເພິ່ນຊິໃຫ້ສ່ຳໃດແຫຼະ ປະກັນກໍຈັກເພິ່ນຊິ ເຮົາກໍເບິ່ງຕາມໃຜຜິດຖືກຜິດໜ້ອຍຜິດຫຼາຍອີກເນາະ. ໃຄແຕ່ເພິ່ນບໍ່ຢຽບຊ້ຳຕື່ມໃຫ້ອັນນັ້ນນະ. ສົມມຸດນີ້ເພິ່ນຊິແບບບໍ່ໄດ້ຍິນຄຳເພິ່ນວ່າເລື່ອງນຳລົດພ່ວງນີ້ ເພິ່ນຜູ້ໃດເພິ່ນໃຈໃຈນີ້ ຫຼືລົດຫວຽດຫັ້ນນະ ເພິ່ນຊິມາຢຽບມັນຮຽບຮ້ອຍເລີຍນະ. ເສຍຄ່າ ເວົ້າຂໍອະນຸຍາດນຳ ເສຍຄ່າຫົວກໍຄືຈົບເນາະ. ແມ່ນ ອັນນີ້ມັນເວົ້າຂໍອະນຸຍາດນຳຊະພີ່ນ້ອງ ຄ່າຢຽວຢາໂນ່ນນີ້ນັ້ນນີ້ນະ ລ້ຽງດູ. ແຕ່ວ່າຍັງໄຄແຕ່ຕົວດຽວແຫຼະ ເພິ່ນຍັງລອດມາໄດ້ ຍັງຢູ່ນຳເຮົາໄດ້ຫັ້ນນະ ເວົ້າງ່າຍ. ໂອ້ ບາງຄົນຜູ້ໃດໃຈສັ່ນນະ ໃຈສັ່ນ ໃຈຫ້ຽມກໍແບບ ໂອ້ ຈົບແລ້ວກໍຈົບໄປເລີຍຊີ້ນະ. ແມ່ນແຫຼະ ກໍຍັງໄຄແຕ່ວ່າເພິ່ນຍັງຢູ່ນຳເຮົາຢູ່ຫັ້ນນະ. ແຕ່ວ່າ ພະຄຸນເຈົ້າຄຸ້ມຄອງເພິ່ນເນາະ. ໂດຍ ຈັ່ງໃດຊະພີ່ນ້ອງເອີຍ ໄດ້ແຕ່ເວົ້າໃຫ້ກຳລັງໃຈກັນນະນີ້. ມີແຕ່ຫຍັງກໍສົ່ງສຽງໄປໃຫ້ກຳລັງໃຈເອື້ອຍເພິ່ນແດ່ເດີ ຖືວ່າເອື້ອຍເພິ່ນນີ້ກະເປັນທີມງານຄົນຄົນໜຶ່ງທີ່ວ່າມາຊົດມາຊ່ອຍເຈົ້າຫັ້ນແຫຼະ. ກະ ໂດຍ ມີແຕ່ທັກໄປຖາມເພິ່ນ ກິນເຂົ້າແລ້ວບໍ່ເອື້ອຍ ແນວນັ້ນແນວນີ້ຫັ້ນນະ. ໂດຍ ໂດຍ ກະໃຫ້ກຳລັງໃຈກັນຫັ້ນແຫຼະ ໃຫ້ກຳລັງໃຈຕອນນີ້ຫັ້ນແຫຼະ ບໍ່ ໂດຍ ຕອນນີ້ແຫຼະເປັນສຳຄັນສຸດ ກຳລັງໃຈ. ໂດຍ ຄັນໄດ້ມີໂອກາດ ຫຼືວ່າຈັ່ງໃດກໍຢາກເຂົ້າໄປຢ້ຽມຢູ່ ຢາກໄປຫາຢູ່ ບາດນີ້ເນາະ ພີ່ນ້ອງເນາະ. ກະໄລຍະທາງກໍບໍ່ໄກກັນປານໃດ ແຕ່ວ່າມັນໄດ້ເຊັນເອກະສານອັນນີ້ຂ້າມໄປຫັ້ນນະ. ແຕ່ວ່າຄະແນນເຮົາບໍ່ມີຫຍັງ ເຮົາກໍບໍ່ຢາກໄປຫັ້ນນະ. ຄະແນນວ່າ ມັນບໍ່ຄືຢູ່ມົກ ບໍ່ແມ່ນ ບໍ່ຄືສະຫວັນເຮົາ ແມ່ນ ແບບລ່ວງລວດຈາດໄດ້ງ່າຍຢູ່ນະ. ຄືແບບວ່າເຮົາມີວຽກບໍ່ ເຮົາມີແບບງານ ແບບວ່າມອບໃຫ້ທາງສາວເບວ ເພິ່ນກໍຢາກໄປຢູ່ຫັ້ນນະ. ແມ່ນ ມີວຽກມີງານ ຫຼືວ່າມີມອບໂນ່ນນີ້ນັ້ນ ພໍກຳລັງໃຈເພິ່ນ. ແມ່ນ ເຮົາກໍຢາກໄປຢູ່ ເນາະ. ຄະແນນວ່າມີກໍຊິໄປນະ ດຽວຊິຂ້າມໄປເລີຍພີ່ນ້ອງ. ຍິນດີພີ່ນ້ອງເນາະ ແຕ່ວ່າຢາກນີ້ນ້ອງເພິ່ນກໍໄດ້ ຄະແນນວ່າຢາກເນາະ ຮ່ວມບຸນຮ່ວມກຸສົນນຳກັນກະ ພີ່ນ້ອງເອີຍເນາະ. ຈູດບໍ່? ໄປ ໄປ ໄປຈູດໄປ. ໄປບໍ່? ໄປ. ເລື່ອງມາເຮົາກໍເສົ້າ ໂສກເສົ້າໄດ້ ຄິດວ່າຊິບໍ່ໜັກແບບນີ້ຫັ້ນນະ ຕອນແລກນະ. ເອົ້າ ເອີ ເນາະ ດຽວ ຜູ້ລົດບາບີໄປໝົດເລີຍເນາະ. ມ່ອນແລ້ວນີ້ກວ່າ. ເຮົາບໍ່ເປັນ. ນ້ອຍ ເຈົ້າກ້າຂີ່ບໍ່ນະ? ຂີ່ໄປລະ ພໍດີຄິວບໍ່ມີ ຄິວບໍ່ມີ. ຕັ້ງມັນບໍ່ຢາກຄຸບພີ່ນ້ອງເນາະ. ໂອ້ ເອີ ບໍ່ຖ່າຍເຫັນແລ້ວ. ໂອ້ ແປັບດຽວ ພາສາໄລ ພາສາໄລ ມັນຊິລາມ ມັນຊິລາມ ບໍ່ລາມນ້ອຍ. ໂອ້ ໝົດຄິວ ວ້າວ ໃສ່ ຕິ່ມໃສ່ມັນກະຕຸກກະເຮີ້ຍເຈົ້າ. ຈັກແຫຼະ ລອງເບິ່ງ ເອົາມາກະປ໋ອງໄວ້ ຢ້ານມັນກະປ໋ອງແຕກເດ້ຕາ. ຢ້ານມີຕາດຽວ ທັນໃຈເນາະ ເນາະ. ເອົາບາດດຽວເດີ. ເອີ ເຫັນແລ້ວນະ ຄິ້ວຫາຍເດ້ ຄິ້ວຫາຍເດ້ຕາ. ກົວມັງກອນເປົ່າໄຟອີກຕິ ໂຍນໃສ່ມັນກະຕຸກໄງຕາ. ອອກໜ້ອຍ ອອກ ວ້າຍ ໃສ່ ໃສ່ ຄືຊຶງລຶງແທ້ບາດນີ້. ນ້ອຍ ໄປໄກ ຖອຍໜ້ອຍ ໃສ່ ຄືຊຶງລຶງແທ້ບາດນີ້. ຍັງບໍ່ຊອດເດ້ ຍັງບໍ່ ບາດນັ້ນວຶນໆເນາະ. ເອີ ເອີ ກໍບໍ່ອັນຕະລາຍຄືຄິດເວີຍ. ເອີ ເນາະ. ຍັງບໍ່ຊອດເດ້ ມັນຍັງແດງຢູ່. ເອີ ຍັງມີນ້ຳມັນຢູ່ເນາະ. ປິດຝາໄວ້ຄືຊິຄັກເນາະ. ແຕກອີ່ຫຼີເດ້ ບຶ້ມຢູ່ເດ້. ເບິ່ງລຸ້ນນຳກັນພີ່ນ້ອງເອີຍບາດນີ້. ອ້າວ ເອົ້າ ປານນັ້ນເພິ່ນເວົ້າຖືກອາຍໄພຊື່ກະບຶບເນາະ. ເອີ ຝາກະຕຸກກໍບໍ່ໄດ້ປິດ ເນາະ ນ້ຳມັນກໍຍັງຫຼາຍເຕີບ. ເອີ ເດ້ ຍັງມີນ້ຳມັນຢູ່ ຈູດເລີຍເດ້ ນ້ຳມັນຍັງໄວ້ນະ. ບໍ່ດອກອັນນີ້ ຍັງ ສະແດງວ່າມັນກະຫຼິ້ນໂທລະສັບໄດ້ຢູ່ ສັນຍານເຕີມນ້ຳມັນ ແນ່ໃຈເດີ. ອັນເດ້ ນ້ຳມັນຍັງແດງໆຢູ່ຫັ້ນ ແລ້ວມັນບໍ່ໄດ້ຖືກປານນັ້ນ ໄປໃກ້ໂຄດມັນເລີຍ. ມັນ ຈູດຂີ້ເຫຍື້ອໄດ໋. ເອົາ ຄືບໍ່ລຸກອ້າຍ? ແລ້ວ ນ້ຳມັນທຽມຈັກໃນລົດນາງນ້ອຍ. ບ້າ ເຕີມມາຈາກຟາມຈະດີ ບໍ່ດອກ ບໍ່ລຸກຈັກດີ້ເລີຍນີ້. ເອີ ເອີ ອັນເຮັດຖ້າທີ່ເຜີໄດ້ນີ້ ເນາະ. ປາໂທ້ ມັນແມ່ນຢູ່ບໍ່ນ້ຳມັນນ້ອຍນີ້? ອັນນີ້ມັນກໍມີອາຍອອກມາຈາກປາກມັນນະ. ເອີ ມີຢູ່ ແຕ່ວ່ານ້ຳມັນກໍຍັງເຫຼືອໃນຕຸກຫັ້ນ ແຕ່ມັນບໍ່ລຸກ ມັນບໍ່ມີແຮງດັນເດ້ ມັນຫຸຍໆ ທັງປາກມັນເລີຍ. ຈັກໜ້ອຍກໍໝົດແກັສຊື່ໆເນາະ. ເດ້ ນ້ຳມັນຍັງຢູ່ ມັນຍັງບໍ່ໄໝ້ນະ ຍັງບໍ່ໄໝ້. ເອີ ມັນອອກທາງປາກນະ. ໂດຍ ສະບາຍດີພໍ່. ຄິ້ວຫາຍເດ້ປ້າຕາຍ. ເອີ ນະ ລອງເຂີ່ຍໃຫ້ມັນອອກດູຫາຍຕາ. ບໍ່ ມັນກໍລຸກອອກຈາກປາກມັນຫຸຍໆ. ບໍ່ ເຂີ່ຍຖອກອອກຫັ້ນນະ. ເດ້ ໃກ້ແລ້ວ ໃກ້ແລ້ວ ມັນລາວເຂົ້າໄປແລ້ວ. ໂອ້ຍ ເຈົ້າ ມັນກໍເຕັມ. ຈັກໜ້ອຍ ຈັກໜ້ອຍ ນ້ອຍ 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 ນ້ອຍ. ເນາະ ໂອ້ ບ່າວຕ້າກໍບໍ່ຄິດວ່າ ຄິດວ່າຊ່ອງຊິເປັນລະອອງແບບປິວອອກມາ ຄືມັນ ລຸກວາບຫັ້ນນະເນາະ. ເອີ ເຈົ້າວ່າອ້າຍຊິຄິ້ວຫາຍ ຫຼືບ່າວນິວຊິຄິ້ວຫາຍ? ອັນນີ້ມັນກໍເທົ່ານັ້ນເນາະ ເນາະ. ເຄຍເຂົ້າໄປ ເຄຍກັນເບິດ ເຄຍພຸ້ນ. ເຂົ້າມັນອອກມັນໝົດກ່ອນ ເຫັນວ່າກະ ເທົ່ານັ້ນລະ ເທົ່ານັ້ນລະ. ແລ້ວພີ່ນ້ອງເອີຍ ຫູ ມີພໍ່ລາວມາແລ້ວ ແລ້ວລະ. ໄປໃດ ເອົາໄວ້ບໍ່ນີ້ຮະ? ເອີ ໄປໆ ເອົາໄວ້ ເມືອໄດ້ຄ່ຳແລ້ວ. ໄປໆ ກຳລັງຄ່ຳນີ້ແຫຼະນີ້. ບໍ່ຢາກ ອັນນີ້ກໍມື້ອື່ນເພິ່ນໄປຈັບໃສ່ແລ້ວລະນີ້. ໄປໆໆໆ ຄົນໆໆ ໜ້ອຍ ໄປ. ເອີ ໄດ້ ເຮົາບໍ່ໜັກເດ້. ບ້າ ເຮີ້ຍ ເອີ ອີຫຍັງດຽວນີ້ເຮີ້ຍ ເນາະ ມີແຕ່ຢາກ ເອົາ ໄປໆ ກັນເລີຍ ໄປ. ເອີ ໄປຢ້ຽມ ມາໜ້ອຍ ເອົາ ໄປໜ້ອຍ ໄປເອົາກັບໄອ້ບີພຸ້ນ. ພໍ່ເຈົ້າຄືຍັງບໍ່ມາຢູ່ນ້ອຍ ມັນຄ່ຳເລີຍນ້ອຍ. ເພິ່ນຍັງຊິເກັບ ບໍ່ນ້ອຍ ພໍ່ເຈົ້າຄືຍັງບໍ່ມາ. ລາວມາແລ້ວຍັງບໍ່ຮອດ. ໃສ? ໄຟໃຫ້ຕ້ອງເອົາ ນີ້ຊິຂີ້ແຮ່ນີ້ ໄດ້ແລ້ວ ເພາະມື້ອື່ນເພິ່ນກໍຈັບໄດ້ແລ້ວ. ເພິ່ນຊິເອົາສູງສ່ຳໃດເນາະ 80 ເທົ່າໃດ? ເອີຍ ເອົາສູງແມັດ 80 ບໍ່ອ້າຍ? ລວດລາຍແມັດ 80 ໂຕນີ້ເດ້ ໄວ້ນີ້ກໍໄດ້ ໄດ້ແລ້ວມັນໃຫຍ່. ຮະ? ໂອເຄບໍ່ໄວ້ນີ້? ບໍ່ ເອົາເຂົ້າໃນພີ້ແຫຼະ ຝົນຕົກມັນຈັ່ງບໍ່ກົງ ກົງໃຫ້ດູ ມັນຈັ່ງບໍ່ດຸ້ງດິ້ງ. ເກເກເລ່ນເກເກ ເຕີເດີນເຕີ ເຕີເດີນເຕີ ເຕີເດີເດີ ເຕີເດີເດີ ເຕີເຕີ. ຕ້ອງໄປຊົດບັ້ງໄຟປີໜ້າບໍ່? ຄ່ຳແລ້ວ ໄປພີ່ນ້ອງເອີຍ ຮຽບຮ້ອຍແລ້ວ ຮ້ອຍແລ້ວ. ອ້າຍເມືອກ່ອນເດີນ້ອງຫຼ້າເອີຍ. ໂດຍ ຂອບໃຈເດີ ຄືເອົາເດີ ເຂົ້າກັບແນວກິນນຳເຮົາເລີຍ ບໍ່ຈັກ. ໂດຍ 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 ໝົດຕຶກມັນເດີ. ເປັນຈັ່ງໃດສາວເບວ? ໂອ້ ອາການນະ ປາບນ້ອງເພິ່ນເອົາ ທັງແລ້ວກະເນາະ ແບບ ໄດ້ຕົ້ນ ຄ້າຍໆ ຖ້າວ່າອອກຈາກໂຮງໝໍແລ້ວກະຕິດຕຽງຕະຫຼອດຊີວິດ. ຄະແນນວ່າເພິ່ນ ຄະແນນບຸນເພິ່ນຍັງ ຫຼືວ່າແນວ ກໍສາມາດມາເຮືອນ ແຕ່ວ່ານອນຕິດຕຽງ ແຕ່ວ່າຕອນນີ້ຍັງຊິວ່າແນວໃດ ຍັງ 50 50 ຢູ່ນະ ໄປ ຍັງບໍ່ທັນຟື້ນນະ ຫາກໍແບບ ບາງທີກໍອາດຈະເສັ້ນປະສາດຍັງຕີງຊື່ນະ ແບບພໍຕີງອີ່ຫຍັງຊື່ນະ ຫາກໍ 10 ເປີເຊັນໜຶ່ງນະ. ໂດຍ ແຕ່ວ່າຖາມວ່າຮູ້ ເບວວ່າຮູ້ສຶກແລ້ວ ແຕ່ວ່າຍັງແບບບໍ່ໄດ້ແບບ ເຖິງຂັ້ນ ຍັງບໍ່ຕອບສະໜອງ ແມ່ນ ໂອ້ ເພາະວ່າໂຄມ່າເລີຍເດ້ ແບບດີເລເບິດນະ. ໂອ້ ເນາະ ລົດໃຫຍ່ນະ ບໍ່ແມ່ນ ແບບ ຄໍກໍຫັກເດ້ ສາມສ່ວນ ໃຫຍ່ນີ້ນະ ເມື່ອຍ ເມື່ອຍ ກະບໍ່ຄືເກົ່າ ເວົ້າງ່າຍ ຄໍລາວກໍຫັກ ແຕ່ວ່າມັນໄຄແຕ່ບໍ່ຜິດຮູບຫັ້ນນະ ຄະແນນຜິດຮູບນີ້ຖືວ່າຮຽບຮ້ອຍຫັ້ນນະ ເຕັກເລີຍເນາະ. ໜັກກວ່າພີ່ນ້ອງ ກະບາບ ຊິວ່າແນວໃດເນາະ ຈັກຄວາມຊິເວົ້າບໍ່ຕາ ໂດຍ ພີ່ນ້ອງເພິ່ນເນາະ ໄດ້ແຕ່ກະບາບ ລົມກັນເລື່ອງລູກສາວຊິມີຂ່າວດີ ນີ້ແຫຼະ ກັບໃນເຊໂນເຮົາບໍ່ມີກູ້ໄພ ໂດຍ ຕອນແລກນະ ເພາະວ່າກ່ອນເພື່ອ ເພາະວ່າເພິ່ນຊົນແລ້ວ ກັບເພື່ອສາວເບວອອກມາ ແລ້ວເພື່ອຊິຫາລົດໄປອີກ ມັນກໍຕີໄປ 30 ນາທີແຫຼະນະ ມັນລົດເສຍເລືອດຫຼາຍແດ່ ປຶບໆ ໄປກໍໜ້າຈະໂອເຄຢູ່. ຄັນເວົ້າອີ່ຫຼີ ຄັນຂ້ອຍມີເງິນ ຂ້ອຍຊິສ້າງມູນນິທິຊະ ເວົ້າອີ່ຫຼີ. ຖ້າຂ້ອຍມີເງິນເດ້ ເອີ ຖ້າຂ້ອຍມີເງິນນະ ເອົາ ຄະແນນມີເງິນຈັກ 500,000 ບາດນີ້ກໍຊິສ້າງໄດ້ຢູ່ 500,000 ມູນນິທິ ນ້ອຍກູ້ໄພ ນ້ອຍໆ ກໍເປັນຜູ້ອັນຊຸກລໍ້ນະ ຄືຢູ່ໄດ ໂດຍ ເປັນບໍ່ ເປັນ ອີ່ຫຼີ ເພາະວ່າຕ້ອງບໍ່ຢ້ານເລືອດເດ້ ໃຈແຂງເດ້ ຊຸກລໍ້ແລ່ນຕັ້ງ ຄືແບບວ່າພື້ນຮ້າຍກໍເນາະ ແບບສົມມຸດຄົນເສຍກໍເຈົ້າກໍນອນ ກໍນັ່ງຢູ່ນີ້ແຫຼະເນາະ ບໍ່ໄດ້ ບໍ່ໄດ້ ນັ່ງເຝົ້າສົບໄດ້ນຳ ຢ້ານ ອ້າຍນະນອນກັບສົບ ກິນເຂົ້າກັບສົບ ອ້າຍນະ ຕອນນະຫາ ຄັນເວົ້າຂໍງ່າຍໆ ເໝັນຫຶ່ງໆ ຢູ່ໄດ໋ ຫາກຈັກມັນກິນລົງໄດ້ແນວໃດຕະກີ້ຫັ້ນນະ. ຊິນເຄີຍລະ ມັນເຄີຍເລີຍເດ້ ພໍຢູ່ກໍບໍ່ຢ້ານແມ່ນບໍ່? ແມ່ນ ທຳມະດາແລ້ວ ຫາກຢ້ານຜີ ຫາກຢ້ານ ພໍ ແຕ່ກໍຫຼາຍຄົນ ບໍ່ໄດ້ຢູ່ຄົນດຽວດອກ ຫຼາຍຄົນ ສາມສີ່ຄົນ. ໂອ້ ແຕ່ຜູ້ຈິດອ່ອນໄປເຂົ້າຫ້ອງນ້ຳນີ້ຊະ ໄປນຳກັນ ບໍ່ໄປນຳກັນ ຫາກບໍ່ເຄີຍເຫັນຈັກເທື່ອໃດ ຖ້າຄິດໄປເອງກໍເລີຍເລີຍ ກໍໄດ້ວ່າຄົນຈິດອ່ອນປຸງແຕ່ງນະ ແຕ່ເຈົ້າຕ້ອງ ຄົນແບບຈິນຕະນາການເກັ່ງໆ ຮຽບຮ້ອຍໄດ໋ ຮຽບຮ້ອຍ ມັນເພໄປແລ້ວໜ້ອຍ ເຮັດຄືມັນ ນ້ອຍຕາເນາະ ບາດມັນເພແລ້ວຈົ່ມຕິ ເບິ່ງຄ່ອຍຕາແດ່ ນ້ອຍຕາເນາະ ໂອ້ ໃສ່ແອບໄວ້ເລີຍ ເຊື່ອງໄວ້ເລີຍ ຖືກເລກ ຊິຈັດໃຫ້ເພິ່ນຢູ່ ໄປພີ່ນ້ອງເອີຍ ແຕ່ຊິມີເງິນຊື້ຫຍັງ ໄມ້ເພິ່ນກໍຍ່າງໄປແມັດໜຶ່ງກໍຮຽບຮ້ອຍແລ້ວ ໄມ້ກໍ ເອົາຊິ ຫັນຫຼັງໃສ່ກໍບໍ່ໄດ້ນະ 30 ໂອ້ ເລກເດັດນີ້ 50 60 70 80 ແມ່ນອັນລະບໍ່ເລກງູນີ້ ເພິ່ນຢູ່ໂຮງໝໍໃດ ອິນເຕີບໍ? ບໍ່ ຈະບໍ່ໄດ້ຖາມເດ້ໂຕນີ້ ໂຮງໝໍຫຼວງເລີຍເນາະ ໜ້າຈະໂຮງໝໍໃຫຍ່ຫັ້ນແຫຼະເນາະ ເອີ ການແບບ ບໍ່ ອິນເຕີນີ້ເປັນຄລີນິກ ຄືວ່າຄືນລະເປັນໝື່ນບາດ ໂອ້ ຄືນ ປ້າ ຢ້ານໂຮງໝໍຫຼວງເນາະ ຄືນໜຶ່ງນະ ມັນ ຄືນໜຶ່ງໝື່ນບາດພຸ້ນ ບາງທີແບບຈະເປັນແຕ່ຄ່າຫ້ອງ ບໍ່ລວມຄ່າຢອກຄ່າຢາວ່າຈັກເນາະ ຈະເວົ້າແຕ່ຄ່າຫ້ອງວ່າຈັກ ຄ່າຫ້ອງກໍເພິ່ນໃຊ້ອຸປະກອນ ແມ່ນ ຊ່ວຍຊີວິດຫຼາຍຢ່າງນະ ແມ່ນ ມັນມີອຸປະກອນແບບຄົບເລີຍນະນີ້ນະ ອາດຈະມີເລືອດມີຫຍັງ ແບບຄົບໝົດແຫຼະ ຫາຍໃຈ ຄົບເຊັດນະຢູ່ໃນນັ້ນເນາະ ແມ່ນ ແບບເຊຟຕີ້ທີ່ສຸດນະ ປອດໄພທີ່ສຸດແລ້ວຫ້ອງນະ ເວົ້າງ່າຍໆນະ ຖ້າວ່າ ຖ້າມີໂອກາດກໍຢາກໄປຢ້ຽມຄືບ່າວນິວວ່າແຫຼະ ແມ່ນ ພີ່ນ້ອງເອີຍເນາະ ຄະແນນວ່າ ມີໂອກາດ ເວົ້າຄວາມໂຊກດີຂອງຄອບຄົວເພິ່ນ ຫຼືວ່າມີທັງຜູ້ໃຫຍ່ຊ່ອຍເຂົ້າມາທາງເຮົາ ແລະເຮົາກໍຢາກຂ້າມໄປຢູ່ ພີ່ນ້ອງເອີຍເນາະ ຢາກຂ້າມໄປໃຫ້ກຳລັງໃຈທາງສາວເບວຫັ້ນແຫຼະ ທາງຄອບຄົວເພິ່ນ ເອີ ເຫັນໝູ່ເຫັນຄູ່ໄປຫາກໍດີໃຈໄດ້ ມັນກໍຊິປ່ອຍຄວາມຄິດເກົ່າໆອອກຫັ້ນນະ ໂດຍ ຮົາໄດ້ເວົ້າ ເຮົາໄດ້ອະທິບາຍເດ້. ໂດຍ. ເຮົາໄດ້ເວົ້າ ເຮົາໄດ້ສອນພື້ນໂນ່ນນີ້ນັ້ນ ມັນກໍ ແມ່ນ ບາງໄປອີກຄວາມໃນໃຈເນາະ ຄືກັນ ແມ່ນ ກັບເຮົາມີຫັ້ນມີນີ້ແຫຼະ ເຮົາຕ້ອງໄດ້ເວົ້າຊີ້ນະ ຖ້າເວົ້າແລ້ວຄືວ່າໂລ່ງ ຄືວ່າໂລ່ງເນາະ. ແລ້ວບໍ່ເວົ້າຄືວ່າ ຖ້າພັດໄຊມາກ່ອນ. ໂດຍ. ພັດໄຊກໍຄືວ່າກໍກຳລັງຊິມາ. ໂດຍ. ເພິ່ນກັບມາມື້ອື່ນວ່າຊັ້ນນະ ເພິ່ນກັບມາເພິ່ນກໍອາດຈະໄປແຫຼະ ພັດໄຊກໍ ເພິ່ນໄປຢູ່ແລ້ວ ນ້ອງ ເນາະ ແມ່ບໍ່ພັດໄຊກໍຊິໄປຜ່າຕັດອີກເດ້ຫະ. ໂອ້ຍເນາະ ມໍລະສຸມຊີວິດ ມໍລະສຸມນະ ສອງຄອບຄົວເລີຍນະ ທາງພຸ້ນພັດພໍ່ ທາງພີ້ພັດແມ່ ໜັກໆເນາະ. ເມື່ອຍໄປພີ່ນ້ອງເອີຍ ເລື່ອງນີ້ເຈີກັບໃຜກໍເມື່ອຍ ເມື່ອຍ ເຈັບຄວາມເຈັບ ແຕ່ມັນກໍຫຼີກລ່ຽງບໍ່ໄດ້ເດ້. ມັນເປັນຊ່ວງໆຂອງຊີວິດຄືວ່າແຫຼະ. ນັ້ນແຫຼະ. ບັດເຮືອນລະມີແຕ່ຜູ້ຍິງອີກເນາະ ນັ້ນກະ. ໂດຍ. ພີ່ນ້ອງເອີຍ ເມື່ອຍ ໄປຊັ້ນແລ້ວກໍເກັບເຄື່ອງເກັບຂອງກັບບ້ານນະ ເຮົາໄປ. ໂດຍ. ໂດຍ. ເມືອຫາໂທຖາມຂ່າວຖາມຄາວ ໄປເມືອ. ສະບາຍດີເດີ. ໂດຍ ໂດຍ. ໄດ້ຂີ່ເອງ ຫຼືເອົາຂຶ້ນລົດ ດຸບໍ່ລະ? ເອົາ ອ້າວ ເວົ້າເລື່ອງດຸ ມັນກໍບໍ່ດຸແຫຼະ ຫາກເອົາຂຶ້ນລົດນີ້ແຫຼະ ມັນຄ່ຳມັນມືດແຫຼະ. ຕົວແລ່ນໄດ້ແຕ່ 60 ເນາະ. ຄັນຖາມເລື່ອງດຸນີ້ ຂ້ອຍແຫຼະມັນຂີ້ຄ້ານ. ມີເຊືອກບໍ່? ມັນມີ ຊື້ເຊືອກພາງຢູ່. ແມ່ນຜູກໄປເອົາຂຶ້ນບ່ອນພຽງ ຜູ້ຢ້ານມັນງັດບ່ອນນີ້ມັນລົ້ມນະ. ເຊືອກພາງນີ້ບໍ່ຄືເຊືອກອັນນັ້ນເດ້. ແມ່ນລະ. ເອົາມັນງຶບບ່ອນນີ້ ຢ້ານມັນຫຼຸດ. ຖືໄມ້ແປ້ນມານຳເດີ ນ້ອຍໆ ມາຫາໄມ້ແປ້ນໃຫ້ພີ່ແດ່. ນີ້ເລີຍກໍໄດ້ມາ ເຊືອກພາງເຮົາມີນີ້ຢູ່ ມັດຫຼາຍໆ. ບໍ່ມັດ ອັນແບບເຮົາມັດເວັ້ນນີ້ ແບບພໍ່ນ້ອງສາຍຟ້າກໍຢູ່ແລ້ວໄດ໋. ເຮົາມັດສອງຊ້ອນເວັ້ນ. ພ້ອມແລ້ວ ພ້ອມ. ຍົກລໍ້ຂຶ້ນເລີຍ. ໂອ້ໂຫ ເຮັດໄດ້ກໍເຮັດໄດ້ ຄືໜັງໄດ້. ເອົາວິບາກກໍໄດ້ເດ້ສ່ຳນີ້ນະ. ວ່າບໍ່ ໄດ້ ໄດ້ຢູ່ວິບາກເຮົານະ. ອັນນີ້ມັນ ຈະເບິ່ງແດ່ ຈັກມັນໜັກຫຍັງນີ້. ຫຼາຍໜັກເລີຍ. ໂອ້ຍ ພໍ່ພີ່ນ້ອງເອີຍ ຄືໄດ້ເພິ່ນ ຍ່າງໄດ້ອີກແລ້ວ ຍັງໜ້ອຍ ເອົາເລີຍ ໜ້ອຍ ໜ້ອຍໆ ຄຶ່ງໜ້ອຍ ຄຶ່ງເດີ ໜ້ອຍເດີ ຄຶ່ງຕູດເດີ. ໂອ້ໂຫ ສົກຕາຍຕາແລ້ວ. ບຶບເລີຍ ຮອບສາມເລີຍ ຮອບສອງ ນີ້ ເອົາ ຫັກ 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 ເອົາຂຶ້ນມາ ເອົາຂຶ້ນມາ ເອົາຂຶ້ນມາ. ປົງກ່ອນກໍໄດ້ ຢ່າມາ ປົງຈັ່ງໃດມັນຊິຫັກນະ. ໜຶ່ງ ສອງ ສາມ ໂອ້ ມື້ນີ້ມັນຄືໜັກແທ້ວະ. ບໍ່ ບ່າວນິວກໍບໍ່ມີແຮງແດ່ນະ ເບິ່ງ. ເອົາໜ້ອຍເນາະ ໜ້ອຍເດ້. ເອົາໄມ້ບໍ່? ໄມ້ແປ້ນຍາວບໍ່? ບໍ່ ໄມ້ເຮົາຄ້ຳເອົາຫັ້ນເດ້. ເດ້ ໄມ້ແປ້ນໃນຕິດລົດຈົ້ານະ. ບໍ່ ປ້າເດີ. ແຕ່ວ່າລົດບາບີນີ້ຢາກໜັກຢູ່ພີ່ນ້ອງເອີຍເນາະ. ໂອ້ ໜັກ ໜັກ ປຸງຟັງເພິ່ນ. ຢາກໜັກຢູ່ລົດເພິ່ນນີ້. ເຊື່ອໄວ້ ນີ້ ດຽວນະ ສະບາຍ ສະບາຍນະ. ຕາກໍບໍ່ເປີດ ເຮັດຫົງບໍ່ບາດນີ້? ໄປ ໄປ ພີ່ນ້ອງເອີຍ ໂດຍ ທາງບ່າວນິວຊິຂໍໂຕລ່ຳລາກ່ອນ ຫຼືວ່າແນວໃດກໍຈັ່ງລໍຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ. ໂດຍ. ເອົາ ຝາກເຖິງທາງຜູ້ຫຼັກຜູ້ໃຫຍ່ໃຈດີເນາະ ທີ່ວ່າເປັນພໍ່ຮັກແມ່ຮັກ ທັງຮັກແພງ ທັງຄອບຄົວສາວເບວເນາະ ກະແນວວ່າທ່ານໃດເພິ່ນຢາກຊ່ວຍຢາກຊ່ອຍກະຍິນດີ ພີ່ນ້ອງເອີຍເນາະ. ທາງຄອບຄົວເພິ່ນ ມັນຂະມັງແລ້ວ ພີ່ນ້ອງເອີຍເນາະ ມັນເຖິງຂັ້ນວ່າ ແບບວ່າໄດ້ເອົາໃບຕາດິນໄປຈຳແລ້ວຫັ້ນນະ. ເຕີບໜຶ່ງແລ້ວ ເຕີບໜຶ່ງແລ້ວ. ຖ້າບໍ່ຂະມັງຄັ້ງນີ້ອີ່ຫຼີ ຖ້າບໍ່ອີ່ຫຼີນີ້ບໍ່ເຮັດນະ ຂະໜາດນັ້ນນະ. ແມ່ນ ເຮົາກໍຢາກຊ່ອຍ ແມ່ນ ໃນສ່ວນໂຕຂອງເຮົາ ແຕ່ວ່າ ຢາກຊ່ອຍນະ ເຮົາບໍ່ມີ ພີ່ນ້ອງເອີຍເນາະ ຈັກເຮັດແນວໃດ. ຄົນເຮົາຖ້າບໍ່ອີ່ຫຼີລໍບໍ່ເຮັດຂະໜາດນັ້ນໄດ້ ພີ່ນ້ອງເອີຍ. ໂດຍ ຊີວິດເອີຍ ພວກເຮົາເອົາຫຍັງ ເອົາຫຍັງມີຫຍັງກໍເອົາໄວ້ກ່ອນນະ. ແມ່ນແຫຼະ. ຈັກຊິແນວໃດ ພີ່ນ້ອງເອີຍເນາະ ທີມງານ. ໄປ ໂອເຄ ພີ່ນ້ອງເອີຍ ຈັ່ງວ່າກັນເນາະ ຈັ່ງໃດກໍໂອເຄ ທາງບ່າວນິວຂໍລ່ຳລາກ່ອນເນາະ. ສຳລັບຄລິບນີ້ກໍຢູ່ດີມີແຮງໝົດທຸກຜູ້ທຸກຄົນ ພີ່ນ້ອງເອີຍ ຢ່າໃຫ້ເຈັບຢ່າໃຫ້ເປັນໄດ໋ເນາະ ພີ່ນ້ອງເນາະ. ຈັ່ງໃດກໍໃຫ້ຢູ່ດີມີແຮງໝົດທຸກຜູ້ທຸກຄົນເດີ ພໍ່ແມ່ FC ເນາະ. ໂດຍ ສະບາຍດີ.